ດຳ ດຳ. ກາບ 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 ກາບ. ເອົາມາລະເຄດອກກ່ອນ. ເອົາຕົວນີ້ປະໄວ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ພວກເຮົາກະຂຶ້ນເທິງໄຮ່ ແລ້ວຈຸດປະສົງວັນນີ້ນີ້ແມ່ນເຮົາຂຶ້ນມາໄຮ່ນີ້ແມ່ນເຮົາຊິແກະອອກອັນຕາໜ່າງເນາະ ຕາໜ່າງທີ່ເຮົາກັງໄວ້ບ່ອນເຮົາປູກພືດຜັກຫັ້ນ ມາໃສ່ບ່ອນເລົ້າເປັດຫັ້ນເນາະ. ເພາະວ່າເປັດເຮົາກໍໄດ້ແລ້ວ ມື້ວານນີ້ແຫຼະ ບ່າວຍູບລົງໄປຊື້ເປັດຈາກເມືອງ ຊື້ເປັດສອງໂຕ ໂຕຜູ້ກັບໂຕແມ່ເນາະ. ແລ້ວລາຄາເປັດຫັ້ນກໍແມ່ນຄ່ອນຂ້າງແພງເດ້ທຸກຄົນເອີຍ ບໍ່ຄືໄກ່ເນາະ. ເປັດສອງໂຕນີ້ຖືກຢູ່ 700,000 ເນາະ ເພາະວ່າໂຕໜຶ່ງນີ້ 350,000. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ເຂົ້າໄຮ່ຂອງແມ່ກະຄ່ອນຂ້າງງາມເນາະ ຂຽວດີ. ມື້ວານນີ້ນີ້ຝົນຕົກແຮງຕົກໜັກຂະໜາດທຸກຄົນເອີຍ. ເຮົາມາເບິ່ງອັນນັ້ນ ໜອງທີ່ເຮົາຂຸດໄວ້ຢູ່ນີ້ວ່າມັນມີນ້ຳຫຼືບໍ່. ມື້ວານນີ້ຕົກໜັກ. ເຮົາເຮັດອັນເລົ້າເປັດ ມັນຈະຄ້າຍຄືເລົ້າໄກ່. ບາງທີນີ້ເຮົາຊິຕັດອອກອີກ ອັນນີ້ ທາງໜ້ານີ້ຕັດອອກ ແບບວ່າເຮົາບໍ່ຕ້ອງອັດອີກເນາະ. ລ້ຽງເປັດນີ້ເຮົາບໍ່ຕ້ອງອັດກໍໄດ້ ໃຫ້ມັນເຂົ້າມານອນຊື່ໆ ບໍ່ຕ້ອງເຮັດຄືໄກ່ດອກ. ນີ້ ໜອງກໍມີນ້ຳຢູ່ ສະບາຍ. ເປັດສອງໂຕ ມັນຢູ່ໜອງນີ້ແຫຼະ. ແຕ່ວ່າມີຮວກເດ້ນີ້ ທຸກຄົນເຫັນບໍ່ ຮວກນະ. ຖ້າວ່າເຮົາໄດ້ປ່ອຍເປັດນີ້ ຮວກຊຸມນີ້ນີ້ບໍ່ເຫຼືອເນາະ. ເຮົາດຶງເອົາອັນຕາໜ່າງອັນນີ້ສອງດາງ ໜ້າຈະພໍແລ້ວ. ປະຢູ່ນີ້ແດ່. ອຸກ ອຸກ ອຸກ. ເປັດອັນນີ້ນີ້ ເຮົາຕັດອອກປີກມັນ ບໍ່ໃຫ້ມັນບິນໄກໄດ້. ເຮົາຕັດອອກນີ້ ເຮົາຊິປ່ອຍເລີຍຢູ່ເທິງໄຮ່ເຮົາ. ຄົນໃນບ້ານເຮົານີ້ ເຂົາລ້ຽງເປັດ ແບບວ່າເຂົາບໍ່ໄດ້ຕັດປີກມັນ ຫຼືວ່າຕັດຂົນແບບນີ້ນີ້ ມັນບິນໄກຂະໜາດໃດ. ມີບາງໂຕມັນຫາຍເລີຍ ມັນບໍ່ກັບມາ. ຕັດໄວ້ສ່ຳນີ້ ໜ້າຈະບໍ່ເປັນຫຍັງ ມັນບິນບໍ່ໄກແລ້ວ. ດຳ ດຳ ດຳ. ອ້າວ ຢູ່ນຳກັນເລີຍ. ມື້ວານນີ້ນີ້ ຂົນມັນປຽກເບິດນະ ເພາະວ່າຊ່ວງບ່າວຍຸບເອົາມານີ້ ຝົນຕົກຕອນແລງ. ດີແທ້ນີ້ແມ່ນເຮົາລ້ຽງໃກ້ໜອງອັນນີ້ນະ ແຕ່ວ່າໃນໜອງນີ້ມີປາ ຢ້ານວ່າເປັດຫັ້ນມັນກິນປາອີກ ກໍເລີຍຕ້ອງແຍກກັນນະ ແຍກກັນລ້ຽງ. ຕ້ອງແຍກໄປຈັບໂຕເປັດເອົາໄປໄວ້ບ່ອນໜອງເທິງຫັ້ນ ເພາະວ່າເຮົາປ່ອຍກາງໄຮ່ນີ້ມັນ ອັນນັ້ນ ກັດກິນຕົ້ນເຂົ້າຕົ້ນສາລີເນາະ. ເຮົາຫາກະປ່ອຍໃໝ່ໆ ບາງທີເຫັນແລ້ວມັນກັດກິນເລີຍ ກໍເລີຍຈັບເນາະ ຈັບໄປວາງຢູ່ຫັ້ນເລີຍ. ໂອ້ ມັນລົງໜອງແລ້ວທຸກຄົນເອີຍ. ຄວາມມັກຄວາມຊອບຂອງມັນ ມັນລົງໜອງແນວນີ້ ຄັນມັນເຫັນປານີ້ ມັນຄາບເອົາໄປກິນນັ້ນແຫຼະ. ມັນກິນນ້ຳເດ້. ນ້ອງແຍກປ່ອຍໄວ້ເລີຍ ປ່ອຍໄວ້ໃນໜອງໃຫ້ມັນຢູ່ກ່ອນ. ມັນມັກສຸດບ່ອນມີນ້ຳມີໜອງແບບນີ້. ຈັກໜ້ອຍເຮົາຈຶ່ງຄ່ອຍຈັບເອົາໄປລ້ຽງຢູ່ເທິງ. ຕອນນີ້ໃຫ້ມັນຢູ່ໜອງກວ້າງໜອງໃຫຍ່ນີ້ກ່ອນ. ຄັນວ່າເຮົາບໍ່ລ້ຽງປາຢູ່ນີ້ນີ້ ປ່ອຍຢູ່ນີ້ເລີຍ. ເປັດໄດ້ລົງນ້ຳນີ້ ປານວ່າຄືເຮືອລົງນ້ຳຄືກັນ ສະບາຍ ມັນຢູ່ໃນນ້ຳ. ມັນອາບນ້ຳເລີຍຢູ່ນີ້ ສະບາຍ ນ້ຳເຢັນໆ. ນີ້ເຫັນບໍ່ ຫົວມັນ ເຫັນປາໂຕນ້ອຍນີ້ມັນຄາບເອົາໄປກິນເລີຍ. ເຮົາຊິພານ້ອງໆອອກໄປຕັດຫຼັກກ່ອນ ຫຼັກທີ່ເຮົາຈະອັນນັ້ນ ກັງອັນຕາໜ່າງໃສ່. ຫຼັກສ່ຳນີ້ແຫຼະ ມາຕັດສ່ຳພໍດີ ຕາໜ່າງຢາງ. ສຸພາດ. ກາຍອັນນີ້ລອງກະ ເຮົາເສຍຫຍ້າອອກບໍລິເວນທີ່ເຮົາຈະໃສ່ຕາໜ່າງ. ຈັບເທື່ອລະຕາ ເທື່ອລະຕາ ເພື່ອເຮົາສອດສາຍໃສ່. ເພາະວ່າປົກກະຕິເຮົາກັງຕາໜ່າງນີ້ມີສາຍເບື້ອງສົ້ນສອງຂ້າງ ເບື້ອງລຸ່ມກັບເບື້ອງເທິງ. ຄອນຕີນີ້ເຮົາໄວ້ຢູ່ຖຽງໄຮ່ ເອົາພ້າແລ້ວມາຕອກ. ຖືວ່າລຽບຮ້ອຍ ເຮົາໃສ່ຕາໜ່າງ ບໍ່ພໍໜ້ອຍໜຶ່ງເນາະ ປະຕູນີ້ແຫຼະບໍ່ພໍ ຈັກຊິຫາວິທີໃດ ຄັນຊິເອົາຈາກອັນນັ້ນ ຕາໜ່າງເຮົາໃສ່ຜັກ ກະຢ້ານວ່າ ອັນຜັກອີກ ມີສັດທີ່ມາທຳລາຍ ກະຄືຕອນແບະຫັ້ນແຫຼະ ຕອນແບະໄດ້ຂຶ້ນ ມີຕາໜ່າງນີ້ແຄ່ແນ່ມັນກັນໄວ້. ທໍ່ນີ້ແມ່ນເຮົາກູ້ເອົາເມືອເລີຍເນາະ. ເພາະວ່າເຮົາຊິລະບາຍເອົາ ນີ້ໆ ລະບາຍ ປ່ອຍເບື້ອງໜອງປາເຄິ່ງໜຶ່ງ ເບື້ອງນີ້ເຄິ່ງໜຶ່ງ. ຕອນນີ້ນີ້ເຮົາຂຸດໜອງສ່ຳນີ້ໄວ້ກ່ອນ ຖ້າວ່າມີການປ່ຽນແປງ ຫຼືວ່າມີການຂະຫຍາຍຕົວເປັດຂອງເຮົາ ເຮົາກະຊິຂຸດຕໍ່ອີກໃຫ້ມັນກວ້າງ ຫຼືວ່າມັນຍາວກວ່າເກົ່າ. ເປັດສອງໂຕກໍໜ້າຈະພໍດີແຫຼະສ່ຳນີ້ ສຳລັບພື້ນທີ່ທີ່ເຮົາໃສ່ຕາໜ່າງໄວ້. ປ່ອຍໄວ້ດົນບໍ່ໄດ້ແລ້ວ ນີ້ໆໆ. ຕອນແລງນີ້ເຮົາຈັບເປັດອັນນີ້ໄປໄວ້ຢູ່ເທິງເລີຍ. ຕອນນີ້ກໍມີແຕ່ຊິພັກທ່ຽງ ພໍດີ 12 ໂມງແລ້ວ ພັກທ່ຽງກິນເຂົ້າທ່ຽງກ່ອນ. ສ່ວນເປັດອັນນີ້ນີ້ ປ່ອຍໃຫ້ມັນລອຍຫຼິ້ນຢູ່ນີ້ໄປກ່ອນ. ມັນຊອກກິນແຕ່ສິ່ງທີ່ມັນຢູ່ໃນໜອງຫັ້ນແຫຼະ ຢ້ານລູກປາມັນຊິກິນເບິດ. ລວກຜັກ. ມະລະຂີ້ນົກອັນນີ້ມັນແກ່ແລ້ວທຸກຄົນເອີຍ ມັນສີເຫຼືອງແລ້ວ. ປະໄວ້ເລີຍໂຕສີເຫຼືອງອັນນີ້ ຊິເກັບເອົາໂຕນີ້ເນາະ ສ່ຳພໍດີ ເກັບເອົາມາກິນກັບໂຕນີ້ ພໍດີຢູ່ສອງໜ່ວຍ. ສອງໜ່ວຍນີ້ແກ່ແລ້ວ. ໜ່ວຍນີ້ນີ້ປະໄວ້. ອັນນີ້ສູດແຈ່ວຂອງຄົນຫວຽດ ເພິ່ນມັກເຮັດແບບນີ້ ຕອນເຮົາໄປຢູ່ຫວຽດ ແບບວ່າເຂົາບໍ່ໄດ້ຕຳເນາະ ໝາກເຜັດກັບຜັກທຽມນີ້ເຂົາຊອຍ ແລ້ວກໍໃສ່ນ້ຳປາ ແລ້ວເລີຍ. ຖືວ່າລຽບຮ້ອຍສຳລັບອາຫານຕອນທ່ຽງວັນນີ້. ນີ້ແຈ່ວ. ແລ້ວກະຕົ້ມໝີ່ ແກງຜັກໃສ່ຊີ້ນໄກ່ທີ່ເຮົາຕາກແຫ້ງ ມີຜັກນອກ ແລ້ວກະມະລະ ຜັກກາດລວກ. ຕອນນີ້ພວກເຮົາທຸກຄົນກະຂຶ້ນມາຢູ່ເທິງຖຽງແລ້ວ ກະຊິລົງມືກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ເອົາມາລະຄິດອອກກ່ອນ. ຂົມດີ. ໄປລ້າງນີ້ນະ ຈັດກະຈັນອັນນີ້ໄປແລ້ວ. ຢາກເປັນເຂົ້າ. ຂົມຄັກ. ພໍດີແຊບ ຂົມທຳນີ້ ມັນໜັກຄັກອີກແມ່. ເອົາປາກເອງ.